ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າກໍມາຢາມໝອກເຊັ່ນເກົ່າເຊັ່ນເຄີຍນະຮະ. ມື້ວານນີ້ໄປໃສ່ນ້ຳໃສນ້ຳຂຸ່ນ, ມື້ວານນີ້ເຮົາໄປໃສ່ນ້ຳ ນ້ຳໃສນ້ຳ ອັນນີ້ໂອເຄຢູ່ ບໍ່ເລິກປານໃດ. ໃສ່ຢູ່ຂົວນ້ຳປາສອງພີ່ນ້ອງ, ນີ້ແຫຼະຂົວນ້ຳປາສອງ. ຫຼັງລົງໄປ ນ້ຳຂຸ່ນຂະໜາດເລີຍ, ຂຸ່ນຈົນແດງ. ຝົນຕົກມື້ຄືນນີ້ ຫາກຢູ່ລຸ່ມນີ້ບໍ່ຕົກ, ຕົກຢູ່ຍອດຫ້ວຍພຸ້ນ. ນ້ຳມາມື້ຄືນພີ່ນ້ອງ ເລີຍນ້ຳຂຸ່ນ. ຝົນຢູ່ລຸ່ມ ຝົນບໍ່ຕົກ ແຕ່ວ່າຕົກຢູ່ເທິງ ເຕັມແຕ່ອາຍະອີກ. ສອງດ່າງຕໍ່ເອົາ ຖືກສອງໂຕ ດ່າງລະໂຕ. ໂອ້ຍ. ເອົາລະພີ່ນ້ອງ ເຖິງມອງເຮົາຊິມາຍຸມາຍະເປັນຈັ່ງໃດກໍແລ້ວແຕ່ ແຕ່ກໍມາພ້ອມກັບປາກົດໂຕປະເລີມປະເລີມນະຮະ. ຖືກໂຕດຽວ. ບ່ອນທີເທົ່າໃດລະວະ? ບ່ອນນີ້ກໍງາມເຕີບຢູ່ດອກພີ່ນ້ອງ ບ່ອນນະ ຖືກປາຢູ່. ນີ້ ປາກົດໂຕນ້ອຍໜຶ່ງ ແລະ ໃສ່ອີກໂຕໜຶ່ງ ນີ້ ນີ້ໂຕໜຶ່ງ ໄດ້ສອງໂຕບ່ອນນີ້ພີ່ນ້ອງເອີຍ. ແຕ່ວ່າສະພາບມອງນີ້ອະນາໄມໜັກເລີຍ ສາມມື້ສາມຄືນຈັກແລ້ວຫຼືບໍ່? ໂອ້ໂຫ ຕຶງເກີນ. ໂອ້ ນ້ຳຢາກວ່າສ່ຳດຽວກັບມື້ວານນີ້ ແຕ່ນ້ຳຂຸ່ນຢູ່ເນາະ ນະຮະ. ບ່ອນສຸດທ້າຍພີ່ນ້ອງ ບ່ອນສຸດທ້າຍທ້າຍສຸດ. ໂອ້ ແມ່ນເດີ ນ້ຳກຳລັງມາເດີ ນີ້ເດີ. ບາງຢ່າງນີ້ເຫັນໂຕປາຖືກມອງ ບ່ອນນີ້ນີ້ບໍ່ເຫັນເລີຍ. ນ້ຳກຳລັງມາ ກູ້ມອງກ່ອນ. ດ່າງສຸດທ້າຍພີ່ນ້ອງ ຟ້າວດຶງເອົາ ມອງຂາດຈັດໆເລີຍ. ໂອ້ ເຢີ ພໍໄດ້ ໃສ່ນີ້ນະ ບ່ອນນີ້ ນີ້ ຫຼອດຂອດໄມ້ນີ້ ມາພີ້. ໂອ້ ສະແດງປາມັນມານີ້ເດ້. ນີ້ກໍປາທາງນັ້ນ ມີປາຫຼາດ ມີປາກົດຢູ່. ວານນີ້ໝານເຕີບແລ້ວ. ໂອ້ໂຫ ຂະໜາດເລີຍ ແຕ່ວ່າເກາະໄມ້ນີ້ຂະໜາດ. ບາງຢ່າງນີ້ກໍຟ້າວມອງກໍດຶງເອົາ ດຶງເອົາ. ວ້າຍ ເຮົາໃສ່ບ່ອນອັນນະ ບ່ອນຂອນໄມ້ ບ່ອນອັນນະ ສວນຫັ້ນກໍຖືກ ຖືກບ່ອນນັ້ນແຫຼະ ສີ່ຫ້າໂຕ. ໂອ້ ໂອ້ ຂະໜາດເດີ. ໄປໃຈດີ ອະນາໄມສວຍນະ ສະພາບ. ອັນນີ້ກໍສອງດ່າງ ຖືກສອງໂຕ. ດ່າງນີ້ກໍສູນໂຕ. ນີ້ປາກົດ ຄັນໃສ່ພຽກນີ້ຄືຢູ່ນະອາຈານ. ພຽກກໍມາໃສ່ ຈອດ ປາຫຼາດນີ້ ເຢີ ຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມວິດີໂອຂ້າພະເຈົ້າແຕ່ຕົ້ນຈົນຈົບ. ຢ່າລືມຝາກກົດໄລກົດຕິດຕາມແດ່ເດີ.